ກະບໍ່ເຫັນ ບັດກັບມາແລ່ນລົດຫັ້ນ ຕິດຕຳຄວາຍຢູ່ຫັ້ນ. ຕຳຄວາຍຢູ່ບ້ານນີ້ບໍ່? ໂດຍ. ຄວາຍເປັນຫຍັງບໍ່? ຄວາຍບໍ່ໄດ້ເປັນຫຍັງ. ຄົນເດ? ຄົນເຈັບນີ້ໜ້ອຍໜຶ່ງ. ໃຜເປັນຄົນຂັບ? ໝູ່. ອໍ ນ້ອງຂີ່ຊື່ ທອງ ພີ່ນ້ອງເອີຍ ຫຼືວ່າຄຳເນາະ ຫຼືວ່າທາງນ້ອງແມ່ດັອກເຕີ ພີ່ນ້ອງ ສາວເພງເພິ່ນນີ້ແຫຼະ ພີ່ນ້ອງ ເພິ່ນເຮັດອັນຄຳເຮ່ຍ ຫຼືວ່າທອງເຮ່ຍ 2 ບາດ ພີ່ນ້ອງເນາະ 2 ບາດກະຢູ່ປະມານ 6 ລ້ານກວ່າ ພີ່ນ້ອງເນາະ ເຮ່ຍກ່ອນປີໃໝ່ ພີ່ນ້ອງເນາະ ຄືເປັນປອກແຂນ ປອກແຂນມັນກະຄ້າຍໆ ມັນກຳລັງຊິຂາດນະ ພີ່ນ້ອງ ແລ້ວກະດ້ວຍຄວາມທີ່ເຮົາບໍ່ມີເງິນນະ ພີ່ນ້ອງ ທາງບ່າວຍາວກະຫາຍັງບໍ່ມີເງິນປ່ຽນລູກໃຫ້ເມຍ ອ້າຍໃຫ້ແສນໜຶ່ງເດີ. ໂດຍ. ເອົາ ເປັນກຳລັງໃຈໃຫ້ເນາະ ເກັບໄວ້ດີໆແຫຼະບາດນີ້ເດີ ຢ່າໃຫ້ມັນເຮ່ຍເດ້ບາດນີ້ເດີ. ໃຫ້ມັນເຮ່ຍ ມີແຕ່ວ່າເງິນນີ້ບໍ່ແມ່ນເງິນອ້າຍດອກ ເປັນເງິນຂອງອັນພໍ່ລຸງເພິ່ນທີ່ຊື້ຈັກໃຫ້ເຈົ້ານີ້ແຫຼະ ລາວບອກອ້າຍມື້ຄືນນີ້ວ່າໃຫ້ເຈົ້າ 200,000 ເນາະ ເບິດແລ້ວບາດນີ້ ເບິດແຕ່ເດີ ເງິນເພິ່ນເຈົ້ານຳມາໃຫ້ເດີ. ໂດຍ. ບໍ່ໄດ້ມີພໍກີບໄປເດ້ບາດນີ້ເດີ. ໂດຍ. ເປັນທັງພໍ່ລຸງ ພໍ່ລຸງສົມສັກ ເພິ່ນຢູ່ທາງອາເມລິກາພຸ້ນແຫຼະເນາະ. ໂດຍ. ຕັ້ງໃຈວ່າຊິມາເອົາເງິນໃຫ້ນ້ອງເພິ່ນຢູ່ແລ້ວ ພີ່ນ້ອງເອີຍເນາະ ຄົນລະແສນ ແຕ່ວ່າມາໄດ້ຍິນວ່າເງິນເຮ່ຍ ໂອ້ຍເນາະ ເປັນຈັ່ງໃດ ຮູ້ສຶກຈັ່ງໃດເງິນເຮ່ຍນະ? ທ່ານ ທຸກໆທ່ານ ທີ່ທຸກໆຄົນທີ່ຊ່ວຍລູກຊ່ວຍຫຼານ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີ ປາດຖະໜາສິ່ງໃດໃຫ້ສົມຄວາມມຸ່ງມາດປາດຖະໜາ ໃຫ້ລ່ຳໃຫ້ລວຍ ຕົກໃຕ້ຂໍໃຫ້ພົບບໍ່ເກືອ ຕົກເໜືອພົບບໍ່ເງິນບໍ່ຄຳ ໃຫ້ລ່ຳໃຫ້ລວຍ ຂຶ້ນຍົງໆ ບໍ່ໃຫ້ລົງຈັກເທື່ອເດີພໍ່ເດີແມ່ເດີ ສາທຸ. ສາທຸ ນັ່ງວ່າດູ ຂຶ້ນຍົງໆ ບໍ່ໃຫ້ລົງຈັກເທື່ອ. ໄປຢູ່ເດີ. ໂອ້ ຂາວກວ່ານ້ອງພອນຢູ່ດອກ ເນາະ ວ່າດີເນາະ ລະຫວ່າງຂ້ອຍກັບນ້ອງພອນໃຜຂາວກວ່າກັນ? ໝ່ອງໃດເຖາະ? ຈິດໃຈສະອາດ ນ້ຳບໍ່ອາບກໍໄດ້. ບໍ່ເຊື່ອນະ. ເອົ້າ ພີ່ນ້ອງເອີຍ ສະບາຍດີເດ້ ນ້ອງຫຼ້າຄຳພອນ. ສະບາຍດີ ພີ່ນ້ອງເອີຍເນາະ. ເຮັດແນວນັ່ງບໍ່ນ້ອງບໍ່? ແນວນັ່ງ ໝູນັ່ງກ່ອນນະບໍ່ນີ້? ໝູມານັ່ງກ່ອນນະບໍ່? ແມ່ນດື້ເນາະ ໝູເຈົ້ານີ້ກໍເນາະ. ເອົາ ຕອນແລງໆ ພີ່ນ້ອງເອີຍເນາະ ພໍດີມາສັບຕົວນີ້ແຫຼະພີ່ນ້ອງ ມານັ່ງຄຸຍກັບນ້ອງເພິ່ນນັ້ນແຫຼະພີ່ນ້ອງເນາະ ກໍຄືມາເວົ້າເລື່ອງໄມ້ເລື່ອງຕອກຕໍ່ກັນພີ່ນ້ອງເນາະ. ສຳລັບເຮືອນຊານນ້ອງພອນ ນຳບໍ່ຍາວໃນນະຕອນນີ້ພີ່ນ້ອງເອີຍ ບໍ່ມີແລ້ວເດີພີ່ນ້ອງເນາະ. ແລ້ວກໍງົບນຳເບົາລີນີ້ເບິດແລ້ວບໍ່ ເບົາລີ? ເດີ ເຫຼືອບໍ່ພໍລ້ານ. ໄດ້ໄມ້ຈັກເສັ້ນ? ປະມານສອງສາມເສັ້ນນີ້ແຫຼະ. ຄຳວ່າຊື້ໄມ້ກໍໄດ້ອີກສອງເສັ້ນເນາະ. ແມ່ນ. ສອງສາມເສັ້ນພີ່ນ້ອງເອີຍເນາະ. ເອົາ ກໍຄື ຮະ? ຕົວນີ້ມັນໜັກ. ໜັກບໍ່? ມີແຕ່ໂຕ້ມາເຊາະນີ້ແຫຼະເນາະ ຮ້ອຍດີ. ຄ່ຳມືດຕື່ນຕາ ພີ່ນ້ອງເອີຍ ນັ່ງຄຸຍກັນໜ້ອຍໜຶ່ງ ພີ່ນ້ອງເອີຍເນາະ. ໄດ້ຫຍັງກິນແລງນ້ອງມື້ນີ້? ແກງໜໍ່ໄມ້. ແກງໜໍ່ໄມ້. ໂດຍ. ທີ່ວ່າໄປຫານັ້ນບໍ່? ໃຜແກງນະ? ແມ່ນບໍ່ ຕຳປົກໆຢູ່ນະ? ພີ່ນ້ອງເອີຍ ເປັນຕົ້ນໝາກພ້າວ ເນື້ອມັນ ປ້າໂທ້ ເຮັດໄມ້ຄີບຖູກໍໄດ້ ພີ່ນ້ອງເນາະ. ໄດ້ ເພິ່ນຊອຍເປັນອັນນັ້ນກໍໄດ້ເອີ ພີ່ນ້ອງເອີຍເນາະ ເປັນໄມ້ຄີບຖູ. ກ່ອນເດີ ລອງມັນແຕກໃສ່ຄໍເຈົ້າເດີ ລອງມັນແຕກໃສ່ຄໍເຈົ້າເດີ. ຄ່ອຍຄ່ຳລົງແລງແຫຼະ ພີ່ນ້ອງເອີຍເນາະ ກະຢູ່ເຮືອນຊານນ້ອງພອນເພິ່ນອີກຄືເກົ່າຄືເດີມ ພີ່ນ້ອງເອີຍເນາະ. ເພີ່ມເຕີມຄືພູດຄຸຍງົບເຮືອນງົບຊານນ້ອງເພິ່ນຕອນນີ້ນຳ ບ່າວຍາວກໍບໍ່ມີຫຍັງເດີ ພີ່ນ້ອງເດີເນາະ. ຖືວ່າເບິດ ພີ່ນ້ອງເອີຍເນາະ ກະມີແຕ່ພີ່ນ້ອງຢາກເຮັດຢາກຊ່ອຍນ້ອງເພິ່ນເພີ່ມເຕີມແນວໃດກໍຍິນດີ ພີ່ນ້ອງເອີຍເນາະ ຍິນດີເດີ ພີ່ນ້ອງເອີຍເນາະ. ຕອນນີ້ຫຼັກໆໄມ້ຍັງຂາດໄມ້ 5 ຄູນ 10 ອີກ 30 ໂຕ ພີ່ນ້ອງເນາະ ທີ່ຕ້ອງໃຊ້ນະ ພີ່ນ້ອງເນາະ. ແລ້ວກະຕໍ່ມາກໍແມ່ນຄ່າຊ່າງ ພີ່ນ້ອງເນາະ ເພາະວ່າໂຄງໄມ້ໂຄງຮ່າງເຮົາ ຖ້າໄມ້ 30 ໂຕນີ້ກໍຖືວ່າໂອເຄນະ ພີ່ນ້ອງເນາະ ບໍ່ພໍກໍບໍ່ຫຼາຍເນາະ. ເມື່ອຍບໍ່ນາງມື້ນີ້? ບໍ່ເມື່ອຍບໍ່? ໂດຍ. ຄືວ່າບໍ່ໄດ້ນອນບໍ່? ບໍ່ໄດ້ນອນ ແຕ່ວ່າຢູ່ໄດ້. ບໍ່ໄດ້ນອນ ແຕ່ວ່າຢູ່ໄດ້. ໂດຍ. ເຈົ້າໄປເຮັດຈັ່ງໃດຄືວ່າບໍ່ໄດ້ຫຼັບບໍ່ໄດ້ນອນ? ໄປນຳສາວຢູ່ກາງ ທີ່ອອກລູກອອກເຕົ້າແລ້ວເນາະ. ໂດຍ. ອັນຄົນທີ່ວ່າບໍ່ດີເພິ່ນເອົາເຄື່ອງເອົາຂອງໄປໃຫ້ ພີ່ນ້ອງເອີຍເນາະ. ອອກລູກອອກເຕົ້າຮຽບຮ້ອຍແລ້ວ. ໂດຍ. ຈ້າ ຈ້າ. ແຕ່ວ່າຍັງເນາະ ແລ້ວຫາກໍອອກມາຄືນ ບໍ່ໄດ້ໄປຢ້ຽມໄປຢາມ ເພິ່ນແຫຼະ ເພິ່ນຟັງເບິ່ງມີເວລາກ່ອນເນາະ. ເພາະວ່າບ່າວຍາວກໍຊິໄປຫາຄົນທີ່ຕາບອດຢູ່ ພີ່ນ້ອງເອີຍ ແຕ່ວ່າຄືຊິບໍ່ທັນແຫຼະມື້ນີ້ເນາະ. ເຈົ້າຈັກຢູ່ບໍ່ ຄົນທີ່ລາວຕາບອດ? ຮູ້ຈັກຢູ່. ຮູ້ຈັກບໍ່? ໂດຍ. ລາວເປັນຫຍັງກັບເຈົ້າ? ບໍ່ໄດ້ເປັນຫຍັງ. ແຕ່ວ່າຮູ້ຈັກເນາະ? ໂດຍ. ລາວຊື່ຫຍັງເກາະ? ບໍ່ຮູ້. ແຕ່ວ່າຮູ້ຈັກເນາະ? ໂດຍ. ໄດ້ຍິນແບບທາງຜູ້ໃຫຍ່ເພິ່ນເວົ້າຄືນແລ້ວຮູ້ຢູ່. ເພາະວ່າມີຜູ້ໃຫຍ່ເພິ່ນຝາກເງິນມາ ພີ່ນ້ອງເອີຍ ຢູ່ ໜ້າຊິຢູ່ວຽງຈັນບໍ່ ພີ່ນ້ອງ ຫຼືວ່າໃດເນາະ. ຜູ້ໃຫຍ່ໃຈດີນີ້ແຫຼະ ພີ່ນ້ອງເອີຍ ເພິ່ນຝາກເງິນມາໃຫ້ບ່າວຍາວຊື້ໄຂ່ ຊື້ມາມ່າ ປາກະປ໋ອງໄປໃຫ້ ແຕ່ວ່າມື້ນີ້ຄືຊິບໍ່ທັນ ພີ່ນ້ອງເນາະ. ເອົ້າ ຖ້າວ່າບໍ່ທ່ວງບໍ່ທັນແນວໃດກໍຂໍໂທດຂໍອະໄພເດີ ພີ່ນ້ອງເດີ ເພາະມັນຄ່ຳມັນມືດ ພີ່ນ້ອງເນາະ. ກໍຄືຮູ້ແຫຼະ ພີ່ນ້ອງເອີຍ ເຮົາມານຳກັນຫຼາຍຄົນນີ້ກໍຕ້ອງລໍກັນຈັກໜ່ອຍ ພີ່ນ້ອງເນາະ. ຄືພໍ່ແມ່ພີ່ນ້ອງຄືຊິພໍຮູ້ເນາະ ຖ້າມາລ່ຳຄົນລ່ຳຫຍັງກໍຊິໄວຢູ່ ພີ່ນ້ອງ. ຖ້າມານຳກັນຫຼາຍຄົນກະແບ່ງປັນກັນ ພີ່ນ້ອງ. ຖ້າຜູ້ໜຶ່ງຖ່າຍ ຖ້າຜູ້ໜຶ່ງລຽງຄິວກັນວ່າຊັ້ນຊະເນາະ. ຄັນຊື້ ຄັນມີສີມາທານີ້ຄັກເລີຍເນາະ ເນາະ. ເອົາໄວ້ນັ່ງເນາະ. ບໍ່ມີສີທາ. ແລະນີ້ກໍໄດ້ແຫຼະເນາະ. ໂດຍ. ເອົາໄວ້ນັ່ງນີ້ກໍໄດ້ແຫຼະ. ຕະກີ້ຍັງກະຕິກແຫຼະເນາະ. ຕະກີ້ຍັງວ່າຊິຖິ້ມເລີຍເນາະ. ໂດຍ. ໃຜຕັດໃຫ້ເຈົ້າ? ທາງລຸງໜວດ. ລຸງໜວດບໍ່? ໂດຍ. ຄັກຢູ່ບໍ່? ຕັດໄວຢູ່ບໍ່? ໄວ ແລ້ວກະບ່າວບຸນ ບ່າວຕູນ ຢູ່ນຳກັນ. ພໍດຽວເນາະ. ໂດຍ. ຂາດປຸດເລີຍເນາະ. ໂດຍ. ເອີຍ ຈັບແໜ້ນໆໄດ້ຜ່ານ ບໍ່ໃຫ້ມັນຢູ່ໃນໜ້າຜາກອ້າຍເດ້. ເດີ ເຫັດແມ່ເອີຍ ເອົາໄປແກງເຮັດໜໍ່ໄມ້ໂລດນະ ເຫັດເຜິ້ງເຮົານະ. ໃສ່ກະດອກໝໍ້ແລ້ວເນາະ. ໃສ່ກໍຊິເປັນຫຍັງ ຢ້ານວ່າເຮົາບໍ່ໄດ້ເອົາແລ້ວແມ່ເອີຍ ເອົາເມືອໂລດເປັນຫຍັງ. ບໍ່ເອົາເມືອ. ຮະ? ບໍ່ໄດ້ເອົາເມືອ. ບໍ່ ບໍ່ ບໍ່ເອົາໂລດ ເຮົາພໍໄດ້ກິນຢູ່ ເອົາໂລດ ພາກັນໄປແກງກິນໂລດ. ເຫັນນະ ເຫັດເຜິ້ງນະ ເຫັດເຜິ້ງນະ. ມັນສາຍຫຼາຍແດ່ ແລ້ວພໍແລ້ວນະໄມ້ ກະດູກໝູແດ່ ໝູບວບແດ່. ໄປໄດ້ກະດູກໝູມາແຕ່ໃສນະ? ທາງລຸງເຫີມຊື້. ເພາະວ່າພໍໄດ້ກິນຢູ່ເຫັດຕອນນີ້ ເພາະມັນ ທາງບ້ານມັນອອກຫຼາຍຢູ່ເນາະ ເຫັດປວກລະບາດທາງບ້ານອ້າຍແລ້ວບາດນີ້. ທາງບ້ານອ້າຍອອກ. ແມ່ນ ຮອບທີ່ແລ້ວນີ້ມັນບໍ່ມີ ຮອບທີ່ແລ້ວນີ້ບ້ານເຈົ້າ ຮອບທີ່ແລ້ວນີ້. ໂດຍ. ອັນນີ້ ຍ້າຍຕັ້ງແຕ່ບ້ານອ້າຍແລ້ວບາດນີ້. ເຮັດລອກລ່ອງແດ່ຕິເນາະ. ແລ້ວກໍຄືວ່າໄດ້ຍິນຂ່າວບໍ່ດີປານໃດບໍ່ເນາະ? ໂດຍ. ເງິນນ້ອງເສຍ. ຂ່າວບໍ່ດີ ເງິນນ້ອງເສຍ. ໂດຍ. ເຫັນໃນຊ່ອງບໍ່ດີເພິ່ນເວົ້ານະພີ່ນ້ອງນະ. ໄປຫານ້າສາວ. ເຈົ້ານີ້ໄປຫານ້າສາວ. ໂດຍ. ນ້າສາວນີ້ກໍຄືນ້ອງຂອງແມ່ພີ່ນ້ອງເນາະ. ນ້ອງຂອງແມ່ກໍຄືຢູ່ບ້ານເທີມນັ້ນ ເທີມນ້ອຍພີ່ນ້ອງເນາະ. ເພິ່ນມາບອກບໍ່? ໂດຍ ເພິ່ນມາບອກ. ພີ່ນ້ອງເພິ່ນມາບອກບໍ່? ໂດຍ. ເພິ່ນບອກວ່າ ອັນ ນ້າສາວເຈັບທ້ອງ. ໂດຍ. ບັດນີ້ນັ້ນ ພາໄປໂຮງໝໍ. ຊິພາເພິ່ນໄປໂຮງໝໍ. ໂດຍ ແຕ່ເພິ່ນບໍ່ມີເງິນ. ເງິນນະ ເພິ່ນບໍ່ມີເງິນ. ໂດຍ. ເພິ່ນກໍເລີຍຊິຢືມເງິນນ້ອງພອນບໍ່? ໂດຍ. ພອນກໍຄືນ້ອງຜູ້ນັ້ນເນາະ. ໂດຍ. ບັດນີ້ຜູ້ນີ້ກໍບໍ່ມີດອກເນາະ ແຕ່ວ່າມັນຍາມຈຳເປັນເນາະ. ໂດຍ. ກໍເລີຍຖືເງິນໄປນີ້ ໝົດເລີຍ. ເບິດເລີຍ. ໂດຍ. ໃສ່ຖົງເສື້ອໄປ. ໂດຍ. ໄປບັດນີ້ວ່າຊິເອົາໃຫ້ເພິ່ນບໍ່? ໂດຍ. ບັດບໍ່ເຫັນເງິນ. ບໍ່ໄດ້ໄປຊ້ຳໂຮງໝໍ. ແລະລາວໄດ້ຢູ່ເຮືອນບໍ່? ໂດຍ. ບັດນີ້ບໍ່ໄດ້ເງິນເລີຍ. ໂດຍ. ທີນີ້ກໍເລີຍອັນ ນຳຫາບັດນີ້ ນຳຫາເງິນ. ໂດຍ. ຕອນແລກໆຫັ້ນຍ່າງ ແລ້ວກໍແມ່ຕູ້ ແລ້ວກໍນ້ອງສອງຄົນນີ້. ແມ່ຕູ້ກໍໄປບໍ່ຄືນ? ໂດຍ. ພາແມ່ຕູ້ຍ່າງ. ບອກແລ້ວຍ່າງໄປ. ແຕ່ຕອນຄ່ຳມັນເພິ່ນມາຂີ່ລົດໄຖ. ອໍ. ກາຍອ້າຍເມືອໜ້ອຍໜຶ່ງ ເພິ່ນວ່າຊິອາບນ້ຳ ບໍ່ທັນອາບຊ້ຳ ໄປເລີຍ. ບັດຢູ່ປະມານຊົ່ວໂມງໜຶ່ງນີ້ແຫຼະ ແລ້ວລາວວ່າຊິໃຫ້ເງິນນ້າສາວ ລາວຈົກບໍ່ເຫັນ ແລ້ວພາແມ່ຕູ້ຫັ້ນຍ່າງເລາະເບິ່ງເງິນຫັ້ນ ຮອດປະມານໂຮງຮຽນບ້ານເທີມນ້ອຍຫັ້ນ ແຕ່ເຮືອນນ້າສາວຫັ້ນ ຄ່ຳເດີ ດຶກເດີ ແຕ່ບໍ່ກ້າເມືອບັດນີ້. ໄດ້ເຫັນໝູ່ຍ່າງແຖວທາງບ້ານເທີມນ້ອຍ ກໍເລີຍຊວນພາເມືອ. ແລ້ວເຫັນບໍ່ເງິນ? ບໍ່ເຫັນເລີຍ. ແລ້ວມານີ້ນັ້ນ ຂີ່ລົດຈັກບັດນີ້? ໂດຍ. ແລ້ວພາຊວນໝູ່ເມືອ ແລ້ວຂີ່ລົດຈັກ. ຂີ່ລົດຈັກນຳຫາເງິນນະ? ໂດຍ. ແລ້ວມາຮອດເຮືອນນີ້ ກໍບໍ່ເຫັນ ບັດກັບມາແລ່ນລົດຫັ້ນ ຕິດຕຳຄວາຍຢູ່ຫັ້ນ. ຕຳຄວາຍຢູ່ບ້ານນີ້ບໍ່? ໂດຍ. ຄວາຍເປັນຫຍັງບໍ່? ຄວາຍບໍ່ໄດ້ເປັນຫຍັງ. ຄົນເດ? ຄົນເຈັບນີ້ໜ້ອຍໜຶ່ງ. ໃຜເປັນຄົນຂັບ? ໝູ່. ອໍ. ນ້ອງຂີ່ຊື່ ແຕ່ໝູ່ຖາມວ່າເປັນຈັ່ງໃດ ເຈັບຫຼາຍບໍ່? ຖ້າເຈັບຫຼາຍຫັ້ນຊິພາ ປາດຖະໜາດີກ່ອນ. ໂດຍ. ຂອບໃຈ ຂອບໃຈ ຫວັດດີ. ໂດຍ. ເອົາ ຊິພາໄປໂຮງໝໍລະ. ຈາກຊິພານ້າສາວໄປຫາໝໍ. ໂດຍ. ເຈົ້າຊິເປັນຄົນໄປຫາໝໍຫຼາຍກວ່າບາດນີ້. ໂດຍ. ໂດຍ. ນ້ອງບອກໝູ່ວ່າບໍ່ເປັນຫຍັງ ເຈັບໜ້ອຍໜຶ່ງຊື່ໆ ເທົ່າແຕ່ຂ້າງນີ້ບາດໜ້ອຍໜຶ່ງ ແລ້ວກໍນີ້ ກໍຈະເປັນແປ້ວ ແມ່ນບໍ່ດີ. ແລ້ວກໍທາງບ້ານນີ້ຫັ້ນຊິໄຂ້ໜ້ອຍໜຶ່ງ ຍັງເຈັບຢູ່ນີ້. ບາດນີ້ໄຄແນ່ແລ້ວບໍ່ ກິນຢາພາລາຢູ່ຫຍັງຢູ່ບໍ່ ບໍ່ ຍັງຈະປວດລົງຢູ່ບໍ່ລະ? ບໍ່ໄດ້ກິນອີ່ຫຍັງເລີຍ ນອນມື້ຄືນນີ້ເຈັບໝົດ. ມັນກໍຕ້ອງກິນຢາແຫຼະນາງ ຢາບໍ່ດີໃຫ້ເບິດແລ້ວບໍ່ຊະ ຢາຂະໜົມເຕັມທີ່ນີ້. ແຕ່ວ່າຢູ່ເຮືອນໄປບ້ານເທີມນ້ອຍບໍ່ມີ ໄດ້ຖືໄປ. ແມ່ນແລ້ວເນາະ ເຈົ້າບັດນອນພຸ້ນເລີຍເນາະ. ໂດຍ. ແລ້ວນ້ອງນອນຫັ້ນເຈັບໝົດ ເມືອຮອດເຮືອນກໍຍັງເຈັບ ຈົນບໍ່ໄດ້ກິນເຂົ້າ. ເວົ້າເຖິງເລື່ອງເງິນເຮຍພີ່ນ້ອງເນາະ ກະເມື່ອກີ້ນີ້ບ່າວຍາວກໍເວົ້າໃນຊ່ອງບໍ່ດີໄປແລ້ວແຫຼະພີ່ນ້ອງເນາະ ແຕ່ວ່າຊິເວົ້າອີກພີ່ນ້ອງເນາະ. ເຊິ່ງບ່າວຍາວບໍ່ເຄີຍເວົ້າ ບໍ່ເຄີຍເວົ້າຈັກເທື່ອພີ່ນ້ອງເນາະ ເພາະວ່າຄວາມໃນໃຈບ່າວຍາວຄິດວ່າຢ້ານແບບວ່າເພິ່ນສົມນ້ຳໜ້າເຮົາຫັ້ນນະເນາະ. ແມ່ນ ຢ້ານເພິ່ນສົມນ້ຳໜ້າ ຢ້ານຄົນນະສົມນ້ຳໜ້າອ້າຍ. ເງິນອັນບ່າວຍາວນະເຮັດທອງພີ່ນ້ອງ ຫຼືວ່າຄຳເນາະ ຫຼືວ່າທາງນ້ອງແມ່ດັອກເຕີພີ່ນ້ອງ ສາວແພງເພິ່ນນີ້ແຫຼະພີ່ນ້ອງ ເພິ່ນເຮັດອັນຄຳເຮຍ ຫຼືວ່າທອງເຮຍ 2 ບາດພີ່ນ້ອງເນາະ 2 ບາດກໍຢູ່ປະມານ 6 ລ້ານກວ່າພີ່ນ້ອງເນາະ. ເຮຍກ່ອນປີໃໝ່ພີ່ນ້ອງເນາະ ຄືເປັນປອກແຂນ ປອກແຂນມັນກໍຄ້າຍໆມັນກຳລັງຊິຂາດນະພີ່ນ້ອງ ແລ້ວກໍດ້ວຍຄວາມທີ່ເຮົາບໍ່ມີເງິນຫັ້ນນະພີ່ນ້ອງ ທາງບ່າວຍາວກໍຫາ ຍັງບໍ່ມີເງິນປ່ຽນລູກໃຫ້ເມຍ ກໍເລີຍກໍບໍ່ຄິດວ່າມັນຊິຂາດນະພີ່ນ້ອງ ແລ້ວກໍຖ້າມີເງິນມີຄຳນະ ກໍຊິປ່ຽນໃຫ້ເພິ່ນພໍດີພີ່ນ້ອງ ແຕ່ວ່າເຮຍພີ່ນ້ອງເນາະ ຈັກເຮຍໃສ ທາງສາວແພງເພິ່ນກໍກິນເຂົ້າບໍ່ໄດ້ ນອນກໍບໍ່ຫຼັບພີ່ນ້ອງເນາະ ປະມານນັ້ນນະ. ເຮົາບອກວ່າຄຳເຫ່ຍ ໂອ້ຍ ຈັກຊິວ່າແນວໃດປານນັ້ນພີ່ນ້ອງເອີຍ. ປາກໝໍ້ພຸ້ນນະ ແຕ່ວ່າກໍເຮັດໃຫ້ມັນເຫ່ຍພຸ້ນນະ ເຮົາຊິຮ້າຍຊິຂ້າ ຊິຮ້າຍຊິວ່າກໍມັນຈັກຄວາມວ່າ ເພາະວ່າທັງລູກທັງເມຍກໍບໍ່ໄດ້ເຈດຕະນານະພີ່ນ້ອງເນາະ. ເລີຍເສຍໃຈຢູ່ພີ່ນ້ອງ ມັນກໍມີ ພໍ່ພະຍາວກໍມີເຈັບ ກໍມີແຕ່ຄວັນນັ້ນແຫຼະພີ່ນ້ອງເນາະ ມີເທົ່ານັ້ນແຫຼະ. ຫາເງິນໄດ້ກໍຍາມແມ່ ຍາມເປັດ ຍາມເຈັບ ເປັນເອັນອຸ່ນມາກໍພໍໄດ້ຫຍິບ ພໍໄດ້ຂາຍນັ້ນແຫຼະເນາະ. ນີ້ແຫຼະ ພະຍາວຫາຊິເວົ້ານຳຄລິບບໍດີ້ເມື່ອກີ້ນີ້ແຫຼະເນາະ ກັບນ້ອງພອນ ທີ່ນ້ອງພອນອາດຊິຮູ້ເນາະ. ໂດຍ. 60 ລ້ານກວ່າພີ່ນ້ອງ ຄຳ 2 ບາດ. ໂອ້ຍ ທຸກເທົ່າໃດໃຫ້ຊ້ຳເນາະພີ່ນ້ອງເອີຍ. ມັນກໍແກ່ນຄືກັນເນາະນ້ອງເນາະ. ໂດຍ. ແກ່ນຄືກັນເນາະ. ມີແຕ່ເປັນກຳລັງໃຈໃຫ້ຫັ້ນແຫຼະພີ່ນ້ອງເອີຍ ທາງນ້ອງໆເພິ່ນນຳພີ່ນ້ອງເອີຍ. ທາງເຈົ້າຂອງນີ້ແຫຼະພີ່ນ້ອງເອີຍ ແຕ່ມັນຜ່ານມາດົນແລ້ວເນາະ ແຕ່ຜ່ານມາດົນແລ້ວຊິຫຼາຍບໍ່ ມັນກໍຊິຫຼາຍຫັ້ນແຫຼະພີ່ນ້ອງເອີຍ ເພາະວ່າ 20 ພັນ 10 ພັນນີ້ເຮົາກໍຍັງຊິຫຼາຍນະພີ່ນ້ອງເນາະ ເງິນເຮົາເພື່ອຊິຫາມາໄດ້ເນາະ. ກໍຖືວ່າເປັນບົດຮຽນອີກແລ້ວພີ່ນ້ອງ ບົດຮຽນໃຫຍ່ເດ້ພີ່ນ້ອງ. ບອກໝູ່ບອກຄູ່ໃນທີມງານ ໝູ່ຈົນບໍ່ເຊື່ອ ຄິດວ່າບໍ່ຍາວເວົ້າເອົາອະ. ນະ ບໍ່ຍາວຕົວະນະ ບໍ່ໄດ້ຕົວະ ເລື່ອງຈິງພີ່ນ້ອງເນາະ. ມານີ້ດູ ເຈົ້ານະ ແກງໜໍ່ໄມ້ຢູ່ບໍ່? ຢ່າມາຫາອ້າຍເດີ. ບໍ່ໄດ້ອາບນ້ຳ ແຕ່ກໍມາອາບທີ່ເພິ່ນບັດນີ້. ໂດຍ. ມື້ນີ້ບໍ່ໄດ້ໄປຕິ? ມື້ນີ້ບໍ່ໄດ້ໄປບໍ່ມື້ນີ້? ມື້ນີ້ບໍ່ໄດ້ໄປຫະ. ອັນເພິ່ນຖາມວ່າບໍ່ໄດ້ໄປບໍ່? ໂດຍ. ພັກກ່ອນມື້ນີ້ເນາະ. ໂດຍ. ລູກເພິ່ນເດ້ ຜູ້ຍິງຄືຜູ້ຊາຍ? ຜູ້ຍິງ. ຜູ້ຍິງ. ໂດຍ. ຈັກໂລ? ບໍ່ຮູ້ເນາະ. ບໍ່ຮູ້ໂລ. ບໍ່ຮູ້ໂລວ່າຈັກໂລ. ໂອ້ ຜູ້ຍິງເນາະ. ໂດຍ ໃຫຍ່ເຕີບ. ໃຫຍ່ເຕີບ. ໂດຍ. ເພິ່ນໄດ້ຈັກໂມງເນາະ? ໄດ້ປະມານທີ່ ຕອນອ້າຍເມືອຈັກໂມງ? ອ້າຍເມືອກໍປະມານ 7-8 ໂມງນີ້ແຫຼະ. ຄືອ້າຍເມືອບໍ່ໄດ້ເຫິງບໍ່? ໂດຍ. ເພິ່ນໄດ້ງ່າຍບໍ່ຊະ? ດົນເຕີບ ເພິ່ນໄຫ້. ລູກຈັກຄົນ? ຫຼາຍຄົນ. ແຕ່ວ່າເປັນຈັ່ງໃດ ຄືວ່າຂ່າວບໍ່ດີບໍ່? ເງິນເຫ່ຍ ຈະເຮັດແນວໃດເງິນເຫ່ຍ? ເອົາມາເຊົ່າເກັບທອງ. ເຈົ້າກໍບໍ່ໄດ້ມີຊິບບໍ່ ເສື້ອເຈົ້ານະ? ບໍ່. ໃສ່ຖົງທາງໃນ. ໂອ້ ເຈົ້ານັ່ງຫຍັງໄປ ມັນຄືເຫ່ຍ? ນັ່ງລົດໄຖ. ນັ່ງລົດໄຖໄປບໍ່? ໂດຍ. ເງິນເຫ່ຍພີ່ນ້ອງເນາະ ຈັກເຫ່ຍເທົ່າໃດນະ ຈັກວັນ? 550,000. 550,000. ໝົດເລີຍເງິນ. ເງິນທີ່ອ້າຍໃຫ້ບໍ່? ໂດຍ. ພໍໄດ້ເອົາໄວ້ຊື້ນົມຊື້ຫຍັງໃຫ້ລູກກິນຢູ່ ກໍເບິດຊ້ຳເນາະ. ທຸກແຮງຊ້ຳ ຄືອ້າຍວ່າ ທຸກເທົ່າໃດແຮງຊ້ຳ. ໂດຍ. ຂີ້ຮ້າຍຕື່ມຂີ້ຫຼາຍເພິ່ນວ່າເນາະ. ໂດຍ. ກໍແຮງຊ້ຳ. ນີ້ນ້ອງເພິ່ນເທາະຕົ້ນມະພ້າວພີ່ນ້ອງເນາະ. ໄປໃສມານີ້? ໄປຫຍັງ ເຫັດບໍ່? ໄປແກງໜໍ່ໄມ້ບໍ່? ໂດຍ. ແມ່ໃສຊະ? ແມ່ເພິ່ນແກງບໍ່? ແມ່ເອົາລູກ. ແມ່ເອົາລູກບໍ່? ເອົາລູກຫຼານ. ມານີ້ເບິ່ງ ເບິ່ງເນາະ. ເອົ້າ ມີແຕ່ວ່າ ຄືວ່າໄດ້ຮັບຂ່າວຮ້າຍຈາກນ້ອງພອນເນາະ ພີ່ນ້ອງເອີຍ. ເອົາເງິນໃຫ້ບໍ່ນະ? ກໍຄືຂ່າວຮ້າຍແຫຼະເນາະ ຜູ້ໜຶ່ງຕຳຄວາຍ ຜູ້ໜຶ່ງໄກ່ແລ້ວບໍ່ນີ້ ຜູ້ໜຶ່ງຕຳຄວາຍ ເສຍໃຈແທ້ວະ ຜູ້ໜຶ່ງເຫັນເງິນເຫ່ຍ 550,000 ພີ່ນ້ອງເນາະ. ໂຢ ຄືນນີ້ມັນລົດໄປ ຕາກະບາກກະເບາະ ພີ່ນ້ອງເນາະ ແຕ່ກໍຍັງບໍ່ສ່ຳຂ້ອຍດອກ ຄຳ 2 ບາດພຸ້ນ. ແຕ່ມັນກໍຄືເວົ້າແຫຼະ ໃຫ້ມັນ 10 ພັນກໍບໍ່ຢາກໃຫ້ເຫ່ຍເດ້ ພີ່ນ້ອງເນາະ. ຈັກກະທີແລ້ວບໍ່ລີ? ຊ່ຳນັ້ນນ້ອງກໍວ່າຫຼາຍແລ້ວ ເອີຍ. ແຕ່ຂ້ອຍເວົ້າມານະ ການສູນເສຍນະ. ໂດຍ. ເຈົ້າທຽບບໍ່ໄດ້ດອກ. ເບົາ ເວົ້າໄດ້ ໄດ້ຢູ່ບໍ່? ໂອ້ ຄັນນັ້ນນະ ຊິເວົ້າໄດ້ບໍ່ດີ? ໄດ້ ບໍ່ມີໃຜຕາຍເດ້ບໍ່ຍາວ. ເຈົ້າຍັງບໍ່ໄດ້ສູ້ຂ້ອຍໄດ໋ ເລື່ອງຂ້ອຍ ອັນນັ້ນນະ. ບໍ່ມີໃຜຕາຍເດ້. ເລື່ອງເສຍຊັບນະ ມີໃຜສູ້ຂ້ອຍໄດ້ຄົນດອກ. ບໍ່ມີໃຜຕາຍເດ້. ລົດຄັນເກົ່າກໍຫາເງິນໄປຖິ້ມຊື່ໆ ພີ່ນ້ອງເນາະ. ເອົາ ມີແຕ່ວ່າໂອເຄແຫຼະຊະເນາະ ມັນຄ່ຳມັນມືດແຫຼະ ອ້າຍຊິອອກເມືອປະກ່ອນເດີ. ໂດຍ. ນະ ມີແຕ່ວ່າອ້າຍໃຫ້ແສນໜຶ່ງເດີ. ໂດຍ. ເອົາ ເປັນກຳລັງໃຈໃຫ້ເນາະ ເກັບໄວ້ດີໆແຫຼະບັດນີ້ເດີ ຢ່າໃຫ້ມັນເຫ່ຍເດ້ບັດນີ້ເດີ. ຢ່າໃຫ້ມັນເຫ່ຍ ມີແຕ່ວ່າເງິນນີ້ບໍ່ແມ່ນເງິນອ້າຍດອກ ເປັນເງິນຂອງອັນພໍ່ລຸງເພິ່ນທີ່ຊື້ຈັກໃຫ້ເຈົ້ານີ້ແຫຼະ. ລາວບອກອ້າຍມື້ຄືນນີ້ວ່າໃຫ້ເຈົ້າ 200,000 ເນາະ. ເບິດແລ້ວບັດນີ້ ເບິດແຕ່ເດີເງິນຊຸມເຈົ້ານຳອ້າຍເດີ. ໂດຍ. ບໍ່ໄດ້ມີພໍກີບໄປເດ້ບັດນີ້ເດີ. ໂດຍ. ເປັນທັງພໍ່ລຸງ ພໍ່ລຸງສົມສັກ ເພິ່ນຢູ່ທາງອາເມລິກາພຸ້ນແຫຼະເນາະ. ໂດຍ. ຕັ້ງໃຈວ່າຊິມາເອົາເງິນໃຫ້ນ້ອງເພິ່ນຢູ່ແລ້ວ ພີ່ນ້ອງເອີຍເນາະ ຄົນລະແສນ ແຕ່ວ່າມາໄດ້ຍິນວ່າເງິນເຫ່ຍ ໂອ້ຍເນາະ. ເປັນຈັ່ງໃດ ຮູ້ສຶກຈັ່ງໃດເງິນເຫ່ຍນະ? ເສຍໃຈ. ເສຍໃຈແລ້ວເນາະ ເງິນເຮົາເພື່ອຊິຫາມາໄດ້ ພີ່ນ້ອງເອີຍ. ລາວໄຫ້ວ່າຈົນວ່າຕາໂປ້ມ. ໃຜຊິຢາກໃຫ້ມັນເຫ່ຍ ພີ່ນ້ອງເອີຍເນາະ ບໍ່ເລື່ອງຄວາມເຫ່ຍ ບໍ່ຢາກໃຫ້ມັນເຫ່ຍຈັກຄົນ. ລາວຫາກໍຊື້ນົມລູກລາວໄດ້ສອງປ໋ອງ. ຊື້ນົມລູກລາວ ກະດັນກະຕຸງນະ. ລະວັງເງິນເຫ່ຍເຈົ້າກໍໄດ້. ໂດຍ. ແມ່ໂຕເຫັນຂ້ອຍໄຫ້. ແມ່ໂຕໄຫ້ເງິນ ຊິໃຫ້ເງິນລາວ. ຮະ? ວ່າແມ່ໂຕເຫັນນ້ອງພອນນີ້ໄຫ້ ແລ້ວແມ່ໂຕຫັ້ນກໍຄິດວ່າລາວຊິຊື້ນົມລູກລາວແດ່ ແລ້ວກໍແມ່ໂຕຊິໃຫ້ເງິນລາວແສນໜຶ່ງ. ແມ່ຕູ້ໃສ? ແມ່ຕູ້ນີ້. ແມ່ຕູ້ເຖົ້ານີ້ບໍ່? ໂດຍ. ຂີ້ບາບຫຼານ. ໂດຍ. ໄປຈົກເງິນເຈົ້າຂອງນີ້ໃຫ້ຫຼານ. ໂດຍ ແສນໜຶ່ງ. ເຈົ້າໄດ້ສາ ບໍ່ໄດ້ໃຫ້ນ້ອງບໍ່? ບໍ່. ເຈົ້າເຫຼືອເທົ່າໃດຕອນນີ້? ກໍບໍ່ໄດ້ເຫຼືອຫຼາຍ. ຖ້າມັນເດືອນພໍໄດ້ໃຊ້ອັນນັ້ນກໍຊື້ນົມໃຫ້ຫຼານນີ້ເດີ. ໂດຍ. ຈັກປ໋ອງສອງປ໋ອງວ່າກັນເນາະ ຊ່ອຍກັນໄດ້ ໂດຍ ໄອ້ນ້ອງກັນເນາະ. ໂດຍ. ຕອນນັ້ນກໍນ້ອງຍັງໄປຊື້ໃຫ້ລູກລາວ ຕອນລາວກໍບໍ່ມີແບບລົດໝູ່ຄູ່ ແຕ່ນ້ອງໄປຫາຊອກຂໍ ແບບຂໍໝູ່ ໃຫ້ໝູ່ໄປນຳກັນ. ແລ້ວກໍມັນແນວໃດກໍບໍ່ທ່ວງບໍ່ທັນ ເຈົ້າກໍຈົກຊື້ໃຫ້ນ້ອງກ່ອນເດີ. ໂດຍ. ເງິນທອງຫາຍາກ ນ້ຳໃຈຫາຍາກກວ່າ ພີ່ນ້ອງເນາະ. ໄປ ມີແຕ່ວ່າອ້າຍຊິກັບອອກເມືອປະແລ້ວເດີ. ໂດຍ. ມັນຄ່ຳມັນມືດ ກະມີແຕ່ວ່າມື້ອື່ນພຸ້ນແຫຼະ ຈັ່ງວ່າກັນໃໝ່ເນາະ. ມີແຕ່ສຳລັບຄລິບນີ້ກະເປັນເງິນຂອງພໍ່ສົມສັກເພິ່ນ 200,000 ທີ່ຊື້ຈັກໃຫ້ເຈົ້າຫັ້ນແຫຼະເນາະ ຝາກໃຫ້ເຈົ້າ ຂອບຄຸນຂອບຄຸນທັງພໍ່ເພິ່ນແດ່ ເພິ່ນຢູ່ດີມີແຮງເດີນ້ອງຫຼ້າເນາະ. ໂດຍ. ຕ້ອງຂອບອົກຂອບໃຈຫຼາຍໆເດີ ທັງພໍ່ສົມສັກ ຊ່ວຍລູກຊ່ວຍຫຼານ ແລະ ທຸກໆທ່ານ ທີ່ທຸກໆຄົນທີ່ຊ່ວຍລູກຊ່ວຍຫຼານ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີ ປາດຖະໜາສິ່ງໃດໃຫ້ສົມຄວາມມຸ່ງມາດປາດຖະໜາ ໃຫ້ລ່ຳໃຫ້ລວຍ ຕົກໃຕ້ຂໍໃຫ້ພົບບໍ່ເກືອ ຕົກເໜືອພົບບໍ່ເງິນບໍ່ຄຳ ໃຫ້ລ່ຳໃຫ້ລວຍ ຂຶ້ນຍົງໆ ບໍ່ໃຫ້ລົງຈັກເທື່ອເດີພໍ່ເດີແມ່ເດີ ສາທຸ. ສາທຸ. ອັນນັ້ນວ່າດູ ຂຶ້ນຍົງໆ ບໍ່ໃຫ້ລົງຈັກເທື່ອ. ຂອບໃຈເດີ ທີ່ພໍ່ສົມສັກທີ່ຊ່ວຍລູກຊ່ວຍຫຼານ ຂໍໃຫ້ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍອາຍຸໝັ້ນຂວັນຍືນເດີ ສາທຸ. ສາທຸເນາະ. ເອົ້າ ມີແຕ່ວ່າແນວນັ້ນເດີນ້ອງຫຼ້າເດີ. ໂດຍ. ອ້າຍຊິອອກເມືອປະກ່ອນເດີ. ໂດຍ. ມື້ອື່ນຈັ່ງວ່າກັນເດີ. ໂດຍ. ເນາະ ຢູ່ດີມີແຮງ ເຈົ້າກໍໄປພັກຜ່ອນເດີ. ໂດຍ. ພັກຜ່ອນຫຼາຍ ມັນເມື່ອຍເດີ. ໂດຍ. ໄປຊະພີ່ນ້ອງເອີຍ ກ່ອນອື່ນທາງບ່າວຍາວກໍຕ້ອງຂໍຂອບຄຸນຂອບຄຸນທາງພໍ່ສົມສັກຫຼາຍໆເດີເນາະ. ຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພທັງປວງເນາະ. ບໍ່ວ່າຊິຕິດກິດການງານຫຍັງ ກໍໃຫ້ພໍ່ລາບລື່ນຕະຫຼອດປີ ແລະ ຕະຫຼອດໄປ. ຂໍໃຫ້ສຸຂະພາບຮ່າງກາຍແຂງແຮງເດີພໍ່ເດີເນາະ. ເອົາ ສຳລັບຄລິບນີ້ ຖ້າບ່າວຍາວເວົ້າຫຍັງຜິດພາດໄປ ຫຼືບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມໃນຄລິບນີ້ເນາະ ບ່າວຍາວກາບຂໍໂທດຂໍອະໄພຫຼາຍໆເນາະ. ໄປພົບໄປພໍ້ກັບບ່າວຍາວໃນຄລິບໜ້າ. ຮັກບ່າວຍາວໜ້ອຍໆ ຂໍໃຫ້ຮັກກັນດົນນານໆເດີພີ່ນ້ອງເດີເນາະ. ບ່າວຍາວກະຝາກແດ່ພີ່ນ້ອງເອີຍ ຝາກເປັນກຳລັງໃຈໃຫ້ທາງຊ່ອງຢູທູບບ່າວຍາວຕໍ່ໄປເດີພີ່ນ້ອງເດີເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ ບາຍບາຍເດີ.